ເພິ່ນມາຂໍຄວາມຊ່ວຍເຫຼືອເນາະ ເພິ່ນຖືກຜູ້ຍິງລາວຕົ້ມເດີ ເພິ່ນເປັນຄົນໄທ ຢູ່ຈັງຫວັດໃດເກາະ? ກຳແພງເພັດ. ຢູ່ກັບຈັງຫວັດກຳແພງເພັດ. ເພິ່ນກໍເລີຍມາຂໍຄວາມຊ່ວຍເຫຼືອນຳເຮົານີ້ເນາະ ເຮົາກໍບໍ່ຈັກຊິເຮັດ ເພາະວ່າເຮົາບໍ່ມີເບີໄທເນາະ ໂທລະສັບເພິ່ນກໍບໍ່ມີ ໂທລະສັບມາ ຂ້າມມາທາງຝັ່ງລາວ ທາງໜອງຄາຍເນາະ ແມ່ນບໍ່? ແມ່ນ. ເຈົ້າຂ້າມມາທາງໜອງຄາຍບໍ່? ໜອງຄາຍ ໜອງຄາຍ. ຂ້າມມາທາງໜອງຄາຍ ແລ້ວມາຮອດນະ ພະວ່າມາຢູ່ນຳ ພັກຢູ່ ມາຮອດຄິວລົດບໍ່? ຄິວລົດ. ແລ້ວນັ່ງຢູ່ຄິວລົດນັ້ນ ນັ່ງຢູ່ກັບຄິວລົດ ແລ້ວບໍ່ຮູ້ຈັກກັບເຂົາ ແລ້ວເຜີຫຼັບ ແລ້ວເຂົາເອົາເງິນ ລັກເອົາເງິນໝົດ. ເງິນມີປະມານເທົ່າໃດ? ປະມານ 18,000. ປະມານ 18,000. ແລ້ວດຽວນີ້ມີເງິນຢູ່ຕິດໂຕບໍ່? ມີຕັງມີຕິດຕົວໄໝ? ບໍ່ມີຕິດຕົວເລີຍ. ບໍ່ມີຕິດຕົວ. ແລ້ວມາບັດນີ້ນີ້ ຜູ້ຍິງຜູ້ສາວແມ່ນຄົນເມືອງລອງແມ່ນ? ຄົນເມືອງລອງ. ແມ່ນ ຄົນເມືອງລອງ. ຄົນເມືອງລອງ ແຕ່ເຂົາຕົວະບ້ານຕົວະເມືອງ ເຂົາບໍ່ຢູ່ເມືອງລອງດອກ ເຂົາຫຼອກເຈົ້າ ແລ້ວໃຫ້ເຈົ້າຝາກຕັງມາໃຫ້ຫັ້ນນະ ແລ້ວຈັກມາຕາມຫາຜູ້ສາວ ບໍ່ເຄີຍເຫັນໜ້າກັນເທື່ອ ຕິດກັນທາງເຟສບຸກ ແລ້ວກໍເລີຍມາ ແລ້ວບ້ານກໍບໍ່ຮູ້ຈັກ ເບີເຂົາກໍບລັອກ ດຽວນີ້ໂທລະສັບກໍບໍ່ມີເງິນ ໂທລະສັບກໍເອົາຈຳຢູ່ຕະຫຼາດເຊົ້າພຸ້ນແລ້ວ ບໍ່ມີຮອດເບີຍາດເບີຫຍັງເດີ ຜູ້ໃດ ນີ້ກໍຄືບ່າວບາງຢາກມາປະຊາສຳພັນເຖິງ FC ທຸກຄົນເນາະ ໃຜທີ່ຢູ່ກຳແພງເພັດ ມີໜຸ່ມລາວເພິ່ນ ມີໜຸ່ມໄທເນາະ ເວົ້າຜິດທຸກຄົນ ໜຸ່ມໄທຖືກສາວລາວຫຼອກໂອນຕັງເນາະ ຫຼອກໂອນຕັງແລ້ວຍັງບໍ່ພໍ ຫຼອກໃຫ້ມາຫາ ມາຫາແລ້ວ ປິດທຸກຊ່ອງທາງ ບໍ່ວ່າຈະເປັນເຟສບຸກ ເບີໂທ ແລ້ວກະອີ່ຫຍັງຕ່າງໆ ຊ່ອງທາງຕິດຕໍ່ປິດໝົດເນາະ ເຮັດໃຫ້ໜຸ່ມໄທນີ້ອົກຫັກກາງສາຍລົດເມເລີຍກໍວ່າໄດ້ເນາະ ອົກຫັກຢູ່ທີ່ຄິວລົດເມເນາະ ເຮັດໃຫ້ເພິ່ນຕ້ອງເອົາໂທລະສັບໄປຈຳເນາະ ເພື່ອເອົາເງິນສ່ວນນັ້ນມາຊື້ເຂົ້າກິນ ເພາະວ່າບໍ່ມີເງິນຕິດໂຕແລ້ວ ກະເປົາຕັງທີ່ຖືໄປກະປະມານໝື່ນປາຍນີ້ແຫຼະເນາະ ກະເຮັດໃຫ້ແບບລົງນອນຢູ່ໃນຄິວລົດເມເນາະ ກະເຮັດໃຫ້ໂຈນ ຫຼືວ່າຜູ້ບໍ່ຫວັງດີມາຈົກເອົາກະເປົາຂອງເພິ່ນໄປອີກເນາະ ເຮັດໃຫ້ຊວຍຊ້ຳຊວຍຊ້ອນ. ຕອນນີ້ບໍ່ຮູ້ວ່າໜຸ່ມໄທນີ້ໄດ້ກັບຮອດບ້ານແລ້ວຫຼືຍັງເນາະ ກະອາການໜ້າເປັນຫ່ວງຢູ່ທຸກຄົນເນາະ ເຫດການແບບນີ້ກໍໄດ້ເນາະ ໃຜທີ່ເຄີຍເຈີບັນຫາ ເຄີຍເຈີເຫດການທີ່ວ່າສາວລາວຫຼອກເນາະ ອັນນີ້ກໍບໍ່ຮູ້ວ່າສາວລາວຄົນນີ້ນະ ເພິ່ນເປັນຄົນຢູ່ທີ່ບ້ານນັ້ນແທ້ບໍ່ເນາະ ຫຼືວ່າເປັນຄົນຢູ່ຫັ້ນແທ້ບໍ່ ຫຼືວ່າແບບຕົວະບ້ານຕົວະເມືອງບໍ່ ທ້າຍຄລິບບ່າວບາງຈະເອົາວິດີໂອທີ່ເພິ່ນສອບຖາມມາໃຫ້ຟັງເນາະ ແຕ່ວ່າຕອນນີ້ຫັ້ນບ່າວບາງຢາກຈະມາອ່ານໂຕທີ່ເພິ່ນຂຽນລົງຢູ່ໃນເຟສບຸກເນາະ ກໍຄືເນາະ ຊື່ວ່ານ້ອຍ ພັນທະວົງ ເຟສບຸກເປັນພາສາໄທເດີ ນ້ອຍ ຍະຫວ່າງ ພັນທະວົງເນາະ ແລ້ວກໍມີຮູບເພິ່ນຖ່າຍຮູບນຸ່ງເສື້ອສີດຳ ປິ່ນໜ້າໄປທາງຂ້າງເນາະ ເພິ່ນວ່າ ຊ່ວຍແຊໃຫ້ແດ່ເດີ ເພື່ອນເຟສບຸກທຸກທ່ານ ເພື່ອນພີ່ນ້ອງທາງຝັ່ງໄທ ເພິ່ນໄດ້ເຫັນ ເພາະວ່າພໍ່ຕູ້ນີ້ເພິ່ນເປັນຄົນໄທ ບໍ່ມີພີ່ນ້ອງຢູ່ລາວ ຕາມຂ້ອຍສອບຖາມລາວແມ່ນຖືກສາວລາວຕົວະ ຫຼືວ່າຫຼອກ ບອກໃຫ້ມາຫາ ແຕ່ພໍມາຮອດຝັ່ງລາວແລ້ວ ໂທຫາຜູ້ສາວບໍ່ໄດ້ ຖືກບລັອກທຸກຊ່ອງທາງ ບອກວ່າຜູ້ສາວຢູ່ເມືອງລອງ ແຂວງຫຼວງນ້ຳທາ ຢູ່ເມືອງລອງ ແຂວງຫຼວງນ້ຳທາ ຜ່ານມາຕິດຕໍ່ໄດ້ຕະຫຼອດ ແລະ ເຄີຍໂອນເງິນໃຫ້ຫຼາຍເທື່ອແລ້ວ ຕອນນີ້ບໍ່ມີເງິນຕິດໂຕຈັກກີບ ນອນຢູ່ຄິວລົດໄດ້ສອງຄືນແລ້ວ ມື້ນີ້ເພິ່ນເຂົ້າມາຫາຂ້ອຍຢູ່ຮ້ານ ຂໍຄວາມຊ່ວຍເຫຼືອ ໃຫ້ໂທຫາຍາດພີ່ນ້ອງທາງເຟສ ແຕ່ຕິດຕໍ່ບໍ່ໄດ້ ເພາະວ່າບໍ່ໄດ້ເປັນເພື່ອນເຟສກັນ. ຕອນນີ້ແມ່ນເພິ່ນຢາກກັບບ້ານແຮງເນາະ ບ້ານເພິ່ນແມ່ນຢູ່ກຳແພງເພັດ ເປັນຕາອີ່ຕົນລາວ ຊິຊ່ວຍເຫຼືອເພິ່ນໃຫ້ໄດ້ກັບບ້ານເທົ່າທີ່ຂ້ອຍຊ່ວຍໄດ້ ຂໍໃຫ້ທຸກຄົນຊ່ວຍແຊໃຫ້ແດ່ເດີ ໃຫ້ພີ່ນ້ອງເພິ່ນໄດ້ເຫັນ ຂໍຂອບໃຈເນາະ ພີ່ນ້ອງ ຂໍໃຫ້ພີ່ໆທຸກຄົນກົດແຊໃຫ້ແດ່ເນາະ ແຊໃຫ້ຮອດພີ່ນ້ອງເພິ່ນ ໃຫ້ພີ່ນ້ອງເພິ່ນໄດ້ເຫັນ ພີ່ນ້ອງເນາະ ແລ້ວກະໄດ້ແບບຮັບໂຕເພິ່ນກັບບ້ານຫັ້ນນະທຸກຄົນເນາະ ເພາະວ່າຄົນເຮົານີ້ຖ້າບໍ່ມີເງິນນີ້ມັນໄປໃສບໍ່ໄດ້ອີ່ຫຼີເດ້ເນາະ ນອກຈາກວ່າເຮົາມີເງິນມີຕັງນະທຸກຄົນ ມັນໄປຫາກັນໄດ້ສະດວກສະບາຍເນາະ. ອັນນີ້ກໍຄືບັນຫາໃຫຍ່ເລີຍແຫຼະ ເລື່ອງເງິນນີ້ນະທຸກຄົນເນາະ. ກໍຄືບ່າວບາງໄດ້ອ່ານໄປຫັ້ນແຫຼະທຸກຄົນເນາະ ກໍເປັນເຫດການທີ່ ໂອ້ ໜ້າເສົ້າໃຈຢູ່ເນາະ ໜຸ່ມໄທເພິ່ນກໍຖືກສາວລາວແບບຕົວະຄັກຕົວະແນ່ເນາະ ຕົວະອ້າຍຈົນເປື່ອຍພຸ້ນແຫຼະເນາະ ຕົວະຢູ່ໃສບໍ່ຕົວະ ຕົວະໃຫ້ມາຫາອີກເນາະ ຕົວະໂອນຕັງຍັງບໍ່ພໍເນາະ ແລ້ວກໍຕົວະໃຫ້ມາຫາອີກ ເອົາມາຫາແລ້ວກໍຍັງປິດທຸກຊ່ອງທາງ ສາວລາວກໍຊິແມ່ນສັດໃຈຈືດໃຈດຳຫຼາຍເນາະ ຕົວະໜຸ່ມໄທໄດ້ຈັ່ງໃດເນາະ ໜຸ່ມໄທກໍບໍ່ແມ່ນຄົນຊິໃຈຈືດໃຈດຳເນາະ ເອົາເງິນເພິ່ນແລ້ວກໍຍັງຕົວະເພິ່ນອີກ ສ່ຳບໍ່ນຳກໍລ້ຽງເຂົ້າລ້ຽງນ້ຳເພິ່ນແດ່ ຄັນຊິຕົວະເພິ່ນອີ່ຫຼີກໍໄດ້ເນາະ ພາເພິ່ນໄປກິນເຂົ້າກິນນ້ຳກ່ອນແດ່ ຄັນຊິຕົວະກໍໄດ້ ອັນນີ້ຕົວະກັນແບບບໍ່ເຫັນໃຈກັນເລີຍທຸກຄົນເນາະ ເຫັນວ່າກໍໄດ້ ໜຸ່ມໄທກໍເລີຍວ່າຂໍຄວາມຊ່ວຍເຫຼືອນຳຮ້ານເນາະ ເພື່ອຈະໃຫ້ຮ້ານນັ້ນປະສານ ຫຼືວ່າຕິດຕໍ່ຫາຍາດພີ່ນ້ອງຂອງເພິ່ນ ແລ້ວກະແບບໂອນຕັງອີ່ຫຍັງໃຫ້ເພິ່ນ ແລ້ວເພິ່ນກໍກັບບ້ານຫັ້ນນະທຸກຄົນ. ແຕ່ເອື້ອຍເພິ່ນກໍໃຈດີເນາະ ສາມາດທີ່ຈະແບບພົວພັນໃຫ້ເພິ່ນໄດ້ກັບບ້ານເທົ່າທີ່ເພິ່ນເຮັດໄດ້ຫັ້ນນະທຸກຄົນເນາະ. ນີ້ແຫຼະເພິ່ນວ່າ ຮູ້ໜ້າແຕ່ບໍ່ຮູ້ໃຈເນາະ ແລ້ວກະຢ່າໄວ້ໃຈທາງ ຢ່າວາງໃຈຄົນ ຄືເພິ່ນວ່າຫັ້ນແຫຼະເນາະ. ໃຜທີ່ໂດນຫຼອກແບບຊີ້ເນາະ ໂດນຊາວລາວຫຼອກເນາະ ກະສາມາດທີ່ຈະມາເວົ້າສູ່ບ່າວບາງຟັງໄດ້ເນາະ ແລ້ວກະສາມາດທີ່ຈະຄອມເມັນໃຕ້ຄລິບໄດ້ ບ່າວບາງເປີດໃຫ້ທຸກຄົນສະແດງຄວາມຄິດເຫັນໄດ້ເດີ ຢູ່ໃນຊ່ອງຢູທູບບ່າວບາງນີ້ແຫຼະເນາະ ພິມມາໂລດ ຈັ່ງໃດກໍໄດ້ເນາະ ເພາະວ່າເຈົ້າກໍເປັນສ່ວນໜຶ່ງໃນຄລິບວິດີໂອຂອງຂ້ອຍແລ້ວ ທີ່ເຈົ້າໄດ້ເຂົ້າມາເຫັນ. ບາງທີກໍໜຸ່ມໄທໂດນຊາວລາວຫຼອກໄປຫຼາຍກໍມີ ຊາວລາວນີ້ບໍ່ແມ່ນວ່າທຸກຄົນເດ້ ພໍ່ແມ່ພີ່ນ້ອງເນາະ ກໍຄືເປັນສ່ວນໜຶ່ງນ້ອຍໆເນາະ ທີ່ມັນໃຈດຳຫັ້ນນະທຸກຄົນ ທີ່ເພິ່ນຫຼອກຫັ້ນນະ ກະເຮັດໃຫ້ແບບຫຼາຍໆຄົນກະໜ້າຈະຢ້ານເນາະ ແລ້ວກະບໍ່ຢາກມາຫາສາວລາວອີກເລີຍແຫຼະ ຖ້າເປັນຈັ່ງຊີ້ເນາະ. ແຕ່ວ່າສາວລາວຄົນນີ້ຫັ້ນເປັນຄົນປິດສະໜາກໍວ່າໄດ້ເນາະ ເພາະວ່າເພິ່ນບໍ່ໄດ້ເອົາຮູບໃຫ້ເບິ່ງເນາະ ເພາະວ່າຮູບເພິ່ນກະຢູ່ໃນໂທລະສັບ ໂທລະສັບກະເອົາໄປຈຳເນາະ ເພື່ອຈະເອົາເງິນມາຊື້ເຂົ້າກິນ ກະເຮັດໃຫ້ເພິ່ນນະບໍ່ສາມາດຕິດຕໍ່ຍາດພີ່ນ້ອງໄດ້ເນາະ ແລ້ວກະບໍ່ສາມາດທີ່ຈະ ວ່າຈັ່ງໃດລະເນາະ ບໍ່ສາມາດທີ່ຈະຕິດຕໍ່ໃຜໄດ້ຫັ້ນແຫຼະເນາະ. ເຮົາກະຢາກຮູ້ ເພາະວ່າຄັນຊິວ່າເພິ່ນຕົວະນີ້ ເພິ່ນຄືຊິບໍ່ຕົວະດອກທຸກຄົນ ເພາະວ່າເພິ່ນມີເອກະສານ ໃບເດີນທາງອີ່ຫຍັງຕ່າງໆ ຕົງກັບເພິ່ນເລີຍຫັ້ນນະ ເປັນພາສະປອດໃນການເດີນທາງເນາະ. ໂຕນີ້ບໍ່ຮູ້ວ່າເອົາຂຶ້ນຢູ່ໃນຢູທູບນີ້ໄດ້ບໍ່ເນາະ ຫຼືວ່າຈັ່ງໃດເນາະ. ໃຜຢາກເຫັນກໍສາມາດທີ່ຈະທັກມາຫາບ່າວບາງທາງເຟສບຸກໄດ້ເນາະ ບ່າວບາງຜູ້ໄທເນາະ ເປັນພາສາໄທເນາະ ບ່າວບາງ ແລ້ວກໍຍາວາງຜູ້ໄທ. ດຽວບາງຈະສົ່ງໃຫ້ເບິ່ງເນາະ ເພາະວ່າບ່າວບາງໄດ້ບັນທຶກໄວ້ຢູ່. ບ່າວບາງກໍຢາກຕິດຕໍ່ຫາຍາດພີ່ນ້ອງເພິ່ນນັ້ນແຫຼະເນາະ ໃຫ້ໄດ້ມາຮັບໂຕເພິ່ນເນາະ ໃຫ້ໄດ້ພາເພິ່ນກັບບ້ານເນາະ ໄປຢູ່ອ້ອມກອດພີ່ນ້ອງທີ່ອົບອຸ່ນເນາະ. ຖືວ່າອ້ອມກອດຊາວລາວນີ້ບໍ່ໄດ້ອ້ອມກອດແຫຼະເນາະ ເພາະວ່າຊາວລາວມັນຕົວະເນາະ ຄົນນີ້ຫັ້ນນະ ຄົນທີ່ຕົວະເຈົ້ານີ້. ແຕ່ວ່າຄົນອື່ນກໍໜ້າຈະບໍ່ຕົວະດອກເນາະ ເພາະວ່າຄົນໃຈດີກໍມີຫຼາຍເນາະ ທີ່ຄົນມັນຈະຕົວະນີ້ມັນກໍມີນ້ອຍໆດອກ. ຖືວ່າເຮົາກໍດວງສວຍຫັ້ນແຫຼະເນາະ ທີ່ຖືກຊາວລາວຕົວະ ຊາວລາວຄົນນີ້ຕົວະເນາະ. ບາງຄົນອາດຈະວ່າ ອ້າວ ບ່າວບາງຄືເວົ້າວ່າຊາວລາວຄືເໝົາລວມແທ້. ບໍ່ໄດ້ເໝົາລວມເດີເນາະ ຊາວລາວສະເພາະຄົນທີ່ມັນມັກຕົວະເນາະ ຄົນທີ່ບໍ່ມັກຕົວະກໍບໍ່ຕ້ອງຮ້ອນໂຕເນາະ. ຊີ້ແຫຼະທຸກຄົນ ບ່າວບາງກໍເລີຍຢາກມາເວົ້າສູ່ກັນຟັງເນາະ ເພື່ອໃຫ້ເປັນຄະຕິເຕືອນໃຈເນາະ ເພື່ອໃຫ້ມີສະຕິນຳກັນເນາະ ໃນການທີ່ວ່າມັກຮັກກັນນີ້ກໍແມ່ນຢູ່ເນາະ ບ່າວບາງກໍບໍ່ໄດ້ມີປະສົບການເລື່ອງນີ້ເນາະ ກໍເລີຍບໍ່ຄ່ອຍຮູ້ຈັກປານໃດເນາະ. ກໍເລີຍວ່າ ຄັນຊິຮັກຊິມັກໃຜອີ່ຫຼີກະ ຄັນເຂົາໃຫ້ມາຫາກະບໍ່ຕ້ອງມາຫາເຂົາດອກເນາະ ຕົວະໃຫ້ເຂົາໄປຫາໂລດເນາະ ຕົວະໃຫ້ເຂົາໄປຫາກ່ອນໂລດນະ. ຊາວລາວກໍຈະແມ່ນສັດໃຈດຳເນາະພີ່ນ້ອງເນາະ ຕົວະຄັກຕົວະແນ່ ຕົວະໜຸ່ມໄທເນາະ ຕົວະຈົນວ່າບໍ່ມີຮອດເງິນຕິດໂຕ ພິລຶກອີ່ຫຼີເນາະ. ສາວລາວຄົນນີ້ກະເປັນຕາຫຶນເນາະ ຖ້າເຫັນໜ້າເພິ່ນນີ້ ຈັບຍັດໃສ່ກະສອບຖ່ານນະເນາະທຸກຄົນ. ໃຈດຳແຮງອີ່ຫຼີເນາະ ໃຈດຳໃຈຈືດແຮງອີ່ຫຼີ ເຮັດໄດ້ເນາະ. ຖືວ່າເພິ່ນກະໜ້າຈະເປັນນັກຕົ້ມຕຸນ ເຄີຍຫຼອກມາແລ້ວຫຼາຍຄົນແຫຼະ ເບິ່ງຊົງນີ້ເນາະ ເຄີຍຫຼອກເຄີຍຕົ້ມມາແລ້ວຫຼາຍຄົນເນາະ ກະເຮັດໃຫ້ໜຸ່ມລາວ ໜຸ່ມໄທຄົນນີ້ນີ້ ໂອ້ຍ ເພິ່ນກະຊິຈື່ຊິຈຳແລ້ວແຫຼະບາດນີ້ເນາະ ກະຄົນລາວຫຼາຍຄົນກະຍິນດີຕ້ອນຮັບຄົນໄທຄືກັນ ພໍ່ແມ່ພີ່ນ້ອງເນາະ ເພາະວ່າເຮົາເປັນບ້ານພີ່ເມືອງນ້ອງກັນ ຄືເພິ່ນໄດ້ເວົ້າຫັ້ນແຫຼະ ບາງຄົນ ມັນກະແຄ່ບາງຄົນເທົ່ານັ້ນແຫຼະທີ່ວ່າຕົ້ມຕຸນຫຼອກລວງຫັ້ນນະເນາະ ບາງຄົນເພິ່ນກະໃຈດີເນາະ ຄືເຮົາໄປປະເທດໄທຈັ່ງຊີ້ນະ ເພິ່ນກະຊ່ອຍເຫຼືອອີ່ຫຍັງຕ່າງໆເນາະ ດຽວມື້ໜ້າບ່າວບາງຈະມາອັດຄລິບສູ່ຟັງເນາະ ກະຄືມີໜຸ່ມລາວຄືກັນເນາະ ອາຍຸມັນ 10 ປາຍປີນີ້ແຫຼະເນາະ ເພິ່ນກະໄປທຳງານຢູ່ພຸ້ນເນາະ ກະເຮັດໃຫ້ແບບຄົນໄທນີ້ໃຈດີແຮງ ເພິ່ນວ່າ ບ່າວບາງເຫັນແລ້ວກະມີຄວາມຄິດເລີຍວ່າຢາກເອົາມາເປັນແນວທາງເນາະ ຄົນໄທນີ້ເພິ່ນບໍ່ໄດ້ໃຈດຳເນາະ ອັນນີ້ບໍ່ແມ່ນວ່າບ່າວບາງເວົ້າຍ້ອງ ຫຼືວ່າແບບເຂົ້າຂ້າງຫັ້ນນະ ອັນນີ້ຄືຄວາມຈິງເນາະ ທີ່ບ່າວບາງເຫັນຢູ່ໃນປັດຈຸບັນນີ້ກະຄື ເພິ່ນໃຈດີແຮງເນາະ ເພິ່ນຊ່ອຍເຫຼືອຫຍັງຕ່າງໆເນາະ ເຫັນເພິ່ນຊ່ອຍເຫຼືອຄົນຢູ່ໃນບ້ານນີ້ກະຄືກັນ ມີແຕ່ຄົນໄທເບິດເດ້ເນາະ ຄົນໄທ ແລ້ວກະຄົນລາວທີ່ຢູ່ຕ່າງປະເທດນຳເນາະ ເພິ່ນຊ່ອຍເຫຼືອຫັ້ນນະ ທີ່ເພິ່ນເມດຕາສົງສານຄອບຄົວຫັ້ນນະ ແລ້ວກະມີໜຸ່ມລາວໄປທຳງານຢູ່ພຸ້ນ ເພິ່ນກະຊ່ອຍເຫຼືອອີກເນາະ ກະຄືບໍ່ວ່າຈະເປັນຊື້ເຂົ້າຊື້ນ້ຳ ເພິ່ນກະຫຼຸດລາຄາໃຫ້ ບາງທີເພິ່ນກະແຖມໃຫ້ອີກເນາະ ຖືວ່າໄປເຮັດງານກະເຮັດງານອັນໄດ້ດີອີກທຸກຄົນເນາະ ໄດ້ດີແນວໃດ ເພາະວ່າມີນາຍຈ້າງກະໃຈດີເນາະ ແບບຊ່ອຍຄົນລາວເຕັມທີ່ເນາະ ເພິ່ນຮູ້ວ່າຄົນລາວເພິ່ນກະຊ່ອຍເນາະ ບາງຢ່າງທີ່ເຮົາບໍ່ຮູ້ເພິ່ນກະບອກຫັ້ນແຫຼະທຸກຄົນເອີຍ ເນາະ ມັນກະເປັນທຳມະດາ ບອກກັນສອນກັນເນາະ ໃນໜ້າງານ ອັນນີ້ກະຄືວິດີໂອໜ້າ ດຽວບ່າວບາງຈະມາເວົ້າສູ່ຟັງເນາະ ແລ້ວກະຈະເອົາອັນຜູ້ທີ່ໄປໄທຫັ້ນນະ ມາເວົ້າສູ່ຟັງເນາະ ຖືວ່າໜຸ່ມລາວນະ ອາຍຸນ້ອຍໆເລີຍ ເພິ່ນກະມາບ້ານ ຕອນນີ້ເພິ່ນມາເຮັດນາຕອນນີ້ເນາະ ເພິ່ນກະມາເວົ້າສູ່ຟັງ ແລ້ວມື້ນັ້ນມານັ່ງນຳກັນຫຼາຍເລື່ອງ ແລ້ວເພິ່ນກະເລົ່າສູ່ຟັງເນາະ ບ່າວບາງເຫັນແລ້ວ ບ່າວບາງກະຢາກໄປເດີ ພໍ່ແມ່ພີ່ນ້ອງ ຢາກໄປເຮັດງານຢູ່ພຸ້ນເນາະ ໂອ້ ບາງທີເຈີຫົວໜ້າໃຈດີເນາະ ພໍຊິໄດ້ແບບມີຕັງມາສ້າງບ້ານເປັນຂອງຕົວເອງແດ່ເນາະ ພໍຊິໄດ້ມາຊື້ລົດຊື້ລາງເປັນຂອງຕົວເອງໃນຄວາມຝັນນະ ແລ້ວກະເປັນຈັ່ງໃດກະພີ່ໆທຸກຄົນກະສາມາດສະແດງຄວາມຄິດເຫັນໄດ້ເນາະ ຜູ້ທີ່ຖືກຫຼອກເນາະ ຜູ້ທີ່ຖືກຫຼອກ ຫຼືວ່າຜູ້ທີ່ຖືກຊາວລາວຕົ້ມຕຸນເອົາເງິນເນາະ ກະສາມາດທີ່ຈະມາແຊປະສົບການໄດ້ເນາະ ມາບອກກັນເນາະ ເພື່ອເປັນແນວທາງ ບໍ່ໃຫ້ຖືກຕົວະອີກເນາະ ເພື່ອເຕືອນສະຕິກັນທຸກຄົນ ຖ້າຖືກຕົວະນຳກັນຫຼາຍໆຄົນນີ້ ມັນກະຊິໝົດເດ້ ເງິນຄຳເຮົາທີ່ຫາມາໄດ້ນີ້ ມັນບໍ່ໄດ້ງ່າຍເດ້ເນາະ ເພື່ອຊິໄດ້ເງິນທຸກບາດທຸກສະຕັງນີ້ ມັນກະ ໂອ້ ໃຊ້ເຫື່ອໃຊ້ແຮງຫຼາຍເນາະ ກະຄືຖ້າເພິ່ນເປັນໄປໄດ້ ເພິ່ນກະຄືວ່າແຫຼະເນາະ ໄປແຈ້ງຄວາມອີ່ຫຍັງ ເຮົາກະບໍ່ໄດ້ມີຮູບໜ້າປົກເຂົາທີ່ຊັດເຈນເນາະ ຫຼືວ່າຖ້າເຮົາມີຮູບອີ່ຫຍັງຊັດເຈນ ເພິ່ນໜ້າຈະດຳເນີນຄະດີໃຫ້ເຮົາໄດ້ຄືກັນທຸກຄົນ ທີ່ວ່າຖືກຕົວະຖືກຫຼອກໄປຊີ້ນະ ບາງທີບ້ານເມືອງແຂວງມັນກະບໍ່ຕົງກັນ ເຂົາກະບໍ່ສາມາດທີ່ຈະນຳໄດ້ເດ້ ໂຕນີ້ກະໄດ້ເນາະ ເອົາ ທ້າຍຄລິບບ່າວບາງຈະເອົາມາໃຫ້ພີ່ໆໄດ້ເບິ່ງເນາະ ປະມານ 3 ນາທີປາຍເນາະ ແລ້ວກະອັນເພິ່ນສອບຖາມເນາະ ໃນຄລິບວິດີໂອເລີຍທຸກຄົນ ເປັນຈັ່ງໃດໄປຟັງແລ້ວກະເບິ່ງໄປນຳກັນ ແລ້ວກະສາມາດທີ່ຈະສະແດງຄວາມຄິດເຫັນຄືບ່າວບາງເວົ້າຫັ້ນແຫຼະເນາະ ສາມາດສະແດງຄວາມຄິດເຫັນໄດ້ທຸກຄົນເດີ ພີ່ທຸກຄົນ ເອົາ ວິດີໂອໜ້າພົບກັນໃໝ່ທຸກຄົນ ບ່າວບາງລ່ຳລາໄປແລ້ວ ຝາກພີ່ໆທຸກຄົນຕິດຕາມເບິ່ງທ້າຍຄລິບເນາະ ບ່າວບາງຈະເອົາມາແປະໄວ້ໃຫ້ພີ່ໆໄດ້ເບິ່ງ ສະຫວັດດີ ແລ້ວກະສະບາຍດີເດີເນາະ.